ສະບາຍດີ ມາພົບກັນອີກແລ້ວເນາະ. ມື້ນີ້ຈະເປັນຄລິບຕໍ່ຈາກຄລິບທຳອິດເນາະ ທີ່ວ່າສອນອິນໂທຣເນາະ ເພງເອີ້ນອ້າຍແຊມມື້ນີ້ເນາະ. ມື້ນີ້ເຮົາຈະມາສອນໂຊໂລເນາະ. ເຮົາມາເບິ່ງຄລິບຕົວຢ່າງກັນເລີຍ. ດີດສາຍໜຶ່ງເນາະ. ຕໍ່ໄປ ທ່ອນນີ້ເນາະ. ເອົາໃໝ່ເນາະ. ນີ້ເນາະ. ດີດສາຍໜຶ່ງຄືເກົ່າເນາະ. ສາຍໜຶ່ງຄືເກົ່າເນາະ. ສຽງນີ້ມັນສາຍສອງເນາະ. ເອົາໃໝ່ເນາະ. ຕົວນີ້ແມ່ນສາຍສອງເນາະ. ຕໍ່ໄປເລີຍເນາະ. ຕໍ່ໄປມັນທ່ອນນີ້ເນາະ. ດີດສາຍສອງເນາະ. ສາຍສອງຄືເກົ່າເນາະ. ຕໍ່ໄປສາຍສາມ. ນີ້ເນາະ. ດີດສາຍສາມບາດນີ້. ນີ້ເນາະ. ນີ້ເນາະ. ເອົາໃໝ່ເນາະ. ເນາະ. ກະດີດຕໍ່ໄປດີດສາຍສີ່ເດີ. ຕໍ່ໄປດີດສາຍສາມ ສາຍສາມເນາະ. ເອົາໃໝ່ເນາະ. ດີດສາຍສີ່ທຳອິດ. ນີ້ເນາະ. ດີດຕາມນີ້ລະ. ຕໍ່ໄປເລີຍເນາະ. ສາຍສອງເນາະ. ເອົາໃໝ່ເນາະ. ນີ້ເນາະ. ຕໍ່ໄປສາຍສາມເນາະ. ດີດອີກບາດໜຶ່ງເນາະ. ດີດສາຍໜຶ່ງເນາະ ຕອນນີ້ເນາະ. ດີດສາຍສອງເນາະ. ສຽງໄດ້ຍິນເປັນສາຍສອງເນາະ. ເອົາໃໝ່ເນາະ. ຕໍ່ໄປເລີຍເນາະ. ສາຍສີ່ເນາະ. ຕໍ່ໄປສາຍສາມເນາະ. ນີ້ເນາະ ດີດອັນນີ້ລະ. ຕໍ່ໄປສາຍສາມຄືເກົ່າເນາະ. ນີ້ເນາະ ດີດສາຍສອງບາດນີ້ເນາະ. ນີ້ເນາະ. ຕໍ່ໄປດີດສາຍສອງເນາະ. ດີດຕາມນີ້ເລີຍເນາະ. ຕົວນີ້ມັນ ດີດສາຍສອງ ສາຍສາມເນາະ. ນີ້ສາຍສາມເນາະ. ເອົາໃໝ່ເນາະ. ຕໍ່ໄປ ທ່ອນສຸດທ້າຍເນາະ ດີດສາຍສາມເນາະ. ຖ້າຄລິບນີ້ເປັນປະໂຫຍດ ຢ່າລືມກົດໄລ ກົດຕິດຕາມ ກົດກະດິ່ງເພື່ອແຈ້ງເຕືອນ. ເຮົາຈະເຮັດຄລິບອອກໃໝ່ໆໃນຕໍ່ໜ້າອີກຫຼາຍໆຄລິບເນາະ. ຂໍຂອບໃຈເນາະ.